ຈາກ EP ທີ່ແລ້ວເນາະ, ຫຼັງຈາກເຮົາຮູ້ກົດການເງິນ 50 30 ແລະ 20 ແລ້ວເນາະ, ເມື່ອເຮົາໄດ້ເງິນເດືອນມາເນາະ, ເຮົາຈະຈັດສັນກັນແນວໃດເນາະ ຫຼືວ່າເຮົາຈະແບ່ງສັດສ່ວນກັນແນວໃດເນາະ. ເຮົາຕ້ອງຮູ້ເລີຍວ່າເງິນທີ່ເຮົາຮັບມາເນາະ, ຕົວຢ່າງເນາະ, ເຮົາໄດ້ປະມານ 5 ລ້ານເນາະ, 5 ລ້ານ ອັນນີ້ຄືສົມມຸດເດີ. ຖ້າວ່າຄົນໃດທີ່ວ່າມີລາຍຮັບຫຼາຍກວ່ານັ້ນກໍຍິ່ງດີເນາະ. ອັນນີ້ຕົວຢ່າງວ່າ 5 ລ້ານເນາະ, 5 ລ້ານກໍມາແບ່ງໃຫ້ໄດ້ 50 ເປີເຊັນເນາະ, 50 ເປີເຊັນກໍຕົກຢູ່ 2 ລ້ານ 5 ເນາະ. 2 ລ້ານ 5 ນັ້ນມັນຈະຕົກເປັນຄ່າໃຊ້ຈ່າຍເນາະ. ໃນຄ່າໃຊ້ຈ່າຍນີ້ເຮົາຈະໃຊ້ຈ່າຍແບບໃດເນາະ? ໃຊ້ຈ່າຍມັນຈະມີລາຍຮັບທີ່ເຮົາຈ່າຍຄົງທີ່ທຸກໆເດືອນເນາະ, ບໍ່ວ່າຈະເປັນລາຍການຫຍັງທີ່ມັນຄົງທີ່ຕໍ່ເດືອນເນາະ, ແລ້ວກະມີລາຍຈ່າຍເປັນຄ່າຜັນແປ ຫຼືວ່າລາຍຈ່າຍມາຍິກມາຍ່ອຍຈັ່ງຊີ້ເນາະ ທີ່ມັນຈຳເປັນຕ້ອງໄດ້ໃຊ້ເນາະ. ສ່ວນ 30 ເປີເຊັນເນາະ, 30 ເປີເຊັນຄືຫຍັງເນາະ? 30 ເປີເຊັນຄືເຮົາຈະເອົາເງິນຕົວນີ້ໄປຊື້ສິ່ງຂອງທີ່ຈຳເປັນ ຫຼືວ່າສິ່ງທີ່ຈຳເປັນເທົ່ານັ້ນເນາະ, ຫຼືວ່າເຮົາມີເປົ້າໝາຍວ່າ ເຮົາຢາກຈະຊື້ ເກັບເງິນສ່ວນນີ້ເນາະ ເອົາໄວ້ຊື້ສິ່ງຂອງທີ່ຈຳເປັນເນາະ, ຫຼືວ່າເຮົາຈະເອົາເງິນຕົວນີ້ໄປລົງທຶນກໍໄດ້ເນາະ. ລົງທຶນໃນຫຍັງ? ລົງທຶນໃນສິ່ງທີ່ເຈົ້າຮູ້, ລົງທຶນໃນສິ່ງທີ່ເຈົ້າມີທັກສະຄວາມຮູ້ໃນດ້ານນັ້ນເນາະ, ຫຼືວ່າລົງທຶນໃນສິ່ງທີ່ເຈົ້າສາມາດຕໍ່ຍອດເງິນຕົວນີ້ໄດ້ເນາະ. ກະສາມາດເອົາເງິນສ່ວນນີ້ໄປໃຊ້ໄດ້ເນາະ, ແຕ່ວ່າເຈົ້າຕ້ອງບໍລິຫານຄວາມສ່ຽງເນາະ, ຍອມຮັບໃນຄວາມສ່ຽງນັ້ນ ແລ້ວກະຕ້ອງລົງທຶນໃນສະພາບຄ່ອງທີ່ດີເນາະ. ແຕ່ວ່າຖ້າເຈົ້າອາຍຸຍັງນ້ອຍຢູ່ ເຈົ້າກໍຄວນລົງທຶນໃຫ້ມັນຜົນຕອບແທນໄດ້ຫຼາຍກໍດີເນາະ. ແລະ ສ່ວນສຸດທ້າຍເນາະ ກໍຄື 20 ເປີເຊັນເນາະ, ຫັກຈາກລາຍຮັບຂອງເຮົາເນາະ, 20 ເປີເຊັນຈະມາຫັກເປັນເງິນເກັບອອມເນາະ. ເງິນເກັບອອມຄືຫຍັງ? ຄືເງິນເກັບຂອງເຮົາເນາະ, ເອົາໄວ້ຍາມສຸກເສີນເນາະ, ຍາມຈຳເປັນທີ່ເຮົາຈະຕ້ອງໄດ້ໃຊ້ເນາະ. ບໍ່ວ່າເຈົ້າອາດຈະເຈັບປ່ວຍເຈັບເປັນເນາະ ຫຼືວ່າເຈົ້າຕົກງານຕົກວຽກ, ບັນຫາຕ່າງໆທີ່ເກີດຂຶ້ນໃນຊີວິດຂອງເຈົ້າເນາະ, ເປັນໜີ້ສິນບໍ່ ຫຼືວ່າເຈົ້າໜີ້ຕາມອີ່ຫຍັງຕ່າງໆເນາະ, ແລ້ວເຈົ້າເອົາເງິນຕົວນີ້ນະໄປໃຊ້ໃຫ້ມັນຮອດ 6 ເດືອນເນາະ, ຂັ້ນຕ່ຳແມ່ນ 6 ເດືອນ ຫຼືວ່າ 52 ເດືອນ ກໍຍິ່ງດີເນາະ, ຖ້າວ່າເຮົາມີເງິນສຳຮອງທີ່ພຽງພໍເນາະ ຫຼືວ່າໄດ້ຫຼາຍເນາະ. ຖ້າມັນເຫຼືອຈາກນັ້ນຄ່ອຍໄປເອົາລົງທຶນເນາະ. ແລະ ນີ້ກໍຄືແຜນການເງິນກົດ 50 30 ແລະ 20 ເນາະ. ຖ້າໃຜທີ່ຍັງມີພາລະ ມີໜີ້ສິນຄ່າໃຊ້ຈ່າຍຕ່າງໆຢູ່ເນາະ, ກໍຄວນໄປປິດໜີ້ສິນຄ່າໃຊ້ຈ່າຍຕ່າງໆເນາະ ໂດຍທີ່ມັນບໍ່ຈຳເປັນເນາະ ແລະ ຄ່ອຍມາໃຊ້ກົດການເງິນຕົວນີ້ກໍໄດ້ເນາະ. ມັນກໍບໍ່ໄດ້ຊ້າເນາະ ເພາະວ່າກົດການເງິນຕົວນີ້ສາມາດໃຊ້ໄດ້ເນາະ ແລະ ນິຍົມກັນໃຊ້ໃນທົ່ວໂລກເນາະ. ແຜນການເງິນນີ້ມັນຈະບໍ່ໄດ້ເໝາະກັບທຸກຄົນເນາະ, ມັນຈະເໝາະກັບຄົນທີ່ເຂົາເຈົ້າຕັ້ງໃຈເນາະ ຫຼືວ່າອັບລາຍຮັບຂອງເຮົາໃຫ້ມັນເພີ່ມຂຶ້ນເນາະ.